ະບາຍດີທຸກຄົນ, ມື້ນີ້ໂອເອກໍຊິພາເຂົ້າຄົວອີກແລ້ວ. ມື້ນີ້ໂອເອຊິເຮັດຕົ້ມຈືດໝູສັບຜັກກາດຂາວເດີທຸກຄົນ. ກ່ອນອື່ນໂອເອກໍຊິຕົ້ມນ້ຳຊຸບໄວ້ກ່ອນ. ນ້ຳຊຸບໂອເອກໍຊິບໍ່ໄດ້ມີຫຍັງທຸກຄົນ, ກະໜໍ່ກ້ອນໜຶ່ງ ແລ້ວກໍຫົວຫອມໃຫຍ່ ຕົ້ມໃຫ້ມັນພົດເນາະ. ແລ້ວໂອເອກໍຊິເອົາໝູທີ່ໂອເອໝັກໄວ້ຫັ້ນມາຢອດລົງແບບນີ້ເລີຍ. ໃນຂະນະທີ່ໂອເອຢອດໝູລົງຫັ້ນນະທຸກຄົນ, ນ້ຳກໍເປັນຟອງມາຄັກເລີຍ ເພາະວ່າໄຟແຮງເນາະທຸກຄົນ. ຫຼັງຈາກຢອດແລ້ວໆຫັ້ນນະ ໂອເອກໍຊິເອົາຜັກກາດຂາວເຮົາມາລົງໃສ່ເລີຍ ເພາະວ່າຕອນນີ້ຫັ້ນນະໝໍ້ຟົດແຮງເລີຍທຸກຄົນ. ໃນຂະນະທີ່ໂອເອເອົາຜັກລົງໃສ່ຫັ້ນນະ ຜັກກໍຍອບລົງເລື້ອຍໆທຸກຄົນ. ພໍດີໂອເອກໍໃສ່ຈົນເບິດເລີຍຫັ້ນນະ. ໃສ່ຫຼາຍເຕີບເດີທຸກຄົນ ເພາະວ່າຜັກກໍຄືແບບໃບບາງໆແຮງ, ບໍ່ແມ່ນຜັກກາດຂາວທີ່ວ່າເປັນຫົວຫໍ່ຫັ້ນນະທຸກຄົນ, ແບບມັນບານອອກເລີຍຫັ້ນນະທຸກຄົນ, ບໍ່ວ່າພັນອີ່ຫຍັງເນາະທຸກຄົນ. ຫຼັງຈາກທີ່ເອົາຜັກໃສ່ ໂອເອກໍຊິຕົ້ມໄວ້ແບບນີ້ເລີຍທຸກຄົນ. ເປີດອອກມາກະ ຜັກກໍເລີ່ມສຸກແລ້ວທຸກຄົນ, ແຕ່ວ່າໂອເອຫັ້ນນະລືມໃສ່ແຄຣອດທຸກຄົນ, ກໍເລີຍເອົາມາໃສ່ຕາມຫຼັງ. ອຸດສ່າປອກໄວ້ແຕ່ມື້ຄືນນີ້ເນາະທຸກຄົນ, ມາລືມຊ້ຳຫັ້ນນະ. ແຕ່ກໍບໍ່ເປັນຫຍັງດອກເນາະທຸກຄົນ, ແຄຣອດກໍເປື່ອຍງ່າຍດີ, ບໍ່ໄດ້ຕົ້ມຍາກພໍປານໃດເນາະ. ໂອເອກໍຊິຍັດລົງທາງພື້ນໆ ແລ້ວກໍຊິປະອັດຝາໝໍ້ໄວ້ອີກເທື່ອໜຶ່ງທຸກຄົນ. ເປີດອອກມາບາດນີ້ ປາດ ໝໍ້ຟົດແຮງເລີຍທຸກຄົນ. ຄັກລະບໍ່ບາດນີ້ເນາະ. ຫຼັງຈາກນັ້ນໂອເອກໍບໍ່ໄດ້ຕື່ມຫຍັງເລີຍທຸກຄົນ, ກໍເລີຍຊີມເບິ່ງຫັ້ນນະ, ໃສ່ແຕ່ຂະໜໍ່ ແລ້ວກະປຸງໃນໝູໜ້ອຍໜຶ່ງ. ກໍບໍ່ຮູ້ວ່າຊິເປັນຈັ່ງໃດ ແຕ່ວ່າອອກມາກໍສົມຕົ້ມຈືດຫັ້ນແຫຼະທຸກຄົນ. ແຕ່ກໍແຊບຢູ່ເດີທຸກຄົນ ເພາະວ່າໂອເອຫາມັກສົດນ້ຳແຮງທຸກຄົນ. ຖ້າມີໝາກສາລີມາໃສ່ແຮງຊິຄັກເນາະທຸກຄົນ, ເພາະວ່າຊິເຮັດໃຫ້ນ້ຳຕົ້ມຈືດເຮົາຫາຫວານຂຶ້ນກວ່າເກົ່າເນາະ. ແຕ່ວ່າບໍ່ເປັນຫຍັງທຸກຄົນ, ສຳລັບມື້ນີ້ກໍເອົາສ່ຳນີ້ແຫຼະເນາະ. ບາຍບາຍເດີ.